ເທື່ອໃກ້ໆພວກເຈົ້າຫັ້ນນະ ພວກເຈົ້າກະມາຍ່າງຈອດ. ມັນມີຢູ່ ປາມີຢູ່. ເອົາ ບໍ່ມີກໍແມ່ນຊິໄດ້ໄປຫັ້ນລະ. ທາງໃດບໍ? ຈະເລີນສຸກຈະເລີນທຳທຸກທ່ານທຸກຄົນເດີ ທີ່ເຂົ້າມາຕິດຕາມໄລຟ໌ສົດ. ຕອນນີ້ຄະນະຄູບາອາຈານ ຄະນະຈາລິກຕາມຮອຍທຳໄດ້ມາຮອດຈຸດທີ່ພັກແລ້ວ ວັດໂພຄຳ ຫຼັກ 16. ຫຼັງຈາກທີ່ຄະນະຄູບາອາຈານໄດ້ອອກມາຕັ້ງແຕ່ຊ່ວງເຊົ້າ ຕັ້ງແຕ່ 4 ໂມງເຊົ້າພຸ້ນ ບໍ່ໄດ້ໄຫວ້ພະເຊົ້າເລີຍ ອອກມາຕັ້ງແຕ່ 4 ໂມງເຊົ້າ ກໍມາຮອດປ້ຳພອກລ້ານຢູ່ຫຼັກ 40 ປ້ຳສົມບູນຊັບ ໃຊ້ໄລຍະທາງປະມານ 18 ກິໂລ. ອອກມາແຕ່ 4 ໂມງເຊົ້າ ກໍມາຮອດປ້ຳພອກລ້ານປະມານ 8 ໂມງ. ຫຼັງຈາກຮັບທານພອກລ້ານຢູ່ປ້ຳນ້ຳມັນແລ້ວກໍປະມານ 12 ໂມງ ຄູບາອາຈານກໍໄດ້ຍ່າງອອກມາຕໍ່ ມາຮອດວັດໂພຄຳ ຢູ່ຫຼັກ 16 ໄລຍະທາງປະມານ 23 ກິໂລຈາກປ້ຳພອກລ້ານ ລວມໆກັນມື້ນີ້ປະມານ 41 ກິໂລ. ຕອນນີ້ຄູບາອາຈານກໍໄດ້ມາຮອດວັດໂພຄຳແລ້ວເດີ ຍາດໂຍມທີ່ຢູ່ທາງນະຄອນຫຼວງວຽງຈັນ ຢູ່ໄກຫຼັກ 16 ກະເຊື້ອເຊີນຈະເລີນພອນ ມາຈະເລີນກຸສົນນຳກັນເດີ. ມາຮອດຈຸດໝາຍ ມື້ນີ້ຍ່າງມາລາທອນ 41 ກິໂລ. ແບ່ງບຸນແບ່ງກຸສົນໃຫ້ຍາດໂຍມທຸກທ່ານທຸກຄົນເດີ. ຄູບາອາຈານໄດ້ບຳເພັນວິລິຍະອຸດສາຫະ ບຳເພັນຄວາມພຽນ ໄດ້ມາຮອດມາເຖິງຈຸດໝາຍແລ້ວ ວັດໂພຄຳ ຫຼັກ 16. ຍາດໂຍມກໍມາຖ້າຕ້ອນຮັບຢູ່ ມາຖ້າລ້າງຕີນຄະນະຄູບາອາຈານ. ໂອ້ ມື້ນີ້ຖືວ່າສາຫັດ ຍ່າງຍາວ ຍ່າງຫຼາຍ ບໍ່ເຄີຍຍ່າງຫຼາຍແບບນີ້ມາກ່ອນ. ວ່າຍ່າງຫຼາຍກໍຢູ່ທາງໄທເນາະ ກ່ອນຈະຮອດສະພານ ປະມານ 38 ກິໂລ ແຕ່ວ່າມາຍ່າງມື້ນີ້ 41 ກິໂລ. ມາຮອດຈຸດໝາຍປາຍທາງແລ້ວ. ແບ່ງບຸນແບ່ງກຸສົນໃຫ້ຍາດໂຍມທຸກທ່ານທຸກຄົນເດີ. ຍາດໂຍມທີ່ເຂົ້າມາກໍຮ່ວມອະນຸໂມທະນານຳຄະນະຄູບາອາຈານ ແລ້ວກໍຍາດໂຍມທີ່ເພິ່ນມາໃຫ້ການຕ້ອນຮັບ. ສາທຸ ສາທຸ. ໂອ້ ມາຮອດມາເຖິງແລ້ວ. ຝາກກົດໄລກົດແຊໃຫ້ແດ່ເດີ ຍາດໂຍມເດີ ທີ່ເຂົ້າມາຕິດຕາມໄລຟ໌ສົດ. 41 ກິໂລມື້ນີ້ ອອກຈາກປ້ຳອອກລ້ານມາກໍປະມານ 12 ໂມງ ຕອນນີ້ກໍ 6 ໂມງ ເກືອບຈະ 7 ໂມງລະ. ອາດຈະໄດ້ໄຫວ້ພະຫຍໍ້ມື້ນີ້. ພໍ່ອອກເພັດກໍມາ ສາທຸ ສາທຸ. ມື້ນີ້ຄະນະຄູບາອາຈານເຮົາມາຮອດຫຼັກ 16 ວັດໂພຄຳຢູ່ຫຼັກ 16 ມື້ອື່ນກໍຊິໄປຮັບທານຢູ່ທາງດ່ານຊ້າງ ແມ່ນອ້າຍແມ່ອອກແອນນີ້ ແລ້ວກໍຊິມາພັກຢູ່ສາງແມ່ອອກຈຽບເນາະ ຢູ່ດອນນູນ ສາງເຄື່ອງແມ່ອອກຈຽບເນາະ ຮ້ານຄຳຫຼ້າ ຮ້ານຄຳຫຼ້າດອນນູນ. ກໍຝາກຍາດໂຍມເດີ ຜູ້ໃດຈະສະດວກເນາະ ຜູ້ໃດສະດວກມາຈະເລີນກຸສົນນຳຄະນະຄູບາອາຈານເນາະ ມື້ນີ້ກໍດີ ມື້ອື່ນກໍດີເນາະ ມື້ນີ້ກໍພັກຢູ່ວັດໂພຄຳຫຼັກ 16 ແລ້ວກໍມື້ອື່ນໄປຮັບທານຢູ່ດ່ານຊ້າງເນາະ ເຮືອນອ້າຍແມ່ອອກແອນນີ້ ແລ້ວກໍຊ່ວງແລງກໍຈະໄປພັກຢູ່ສາງແມ່ອອກຈຽບເນາະ ສາງຄຳຫຼ້າດອນນູນ ແລ້ວກໍໜ້າຈະໄປຮັບທານຂອງຍາດໂຍມເນາະ ຢູ່ທາງສະພັງເມິກເນາະ ຢູ່ທາງສະພັງເມິກນີ້ແຫຼະ. ດຽວກິດຈະກຳຕໍ່ໄປ ຄະນະຄູບາອາຈານຈະເຄື່ອນໄຫວຈັ່ງໃດ ຈັ່ງຄ່ອຍຕິດຕາມຕໍ່ອີກມື້ອື່ນເນາະ. ດຽວມື້ນີ້ກະເຊີນຈະເລີນພອນນິມົນຍາດໂຍມຢູ່ທາງນະຄອນຫຼວງວຽງຈັນເນາະ ມາຮ່ວມກິດຈະກຳຈະເລີນກຸສົນນຳຄະນະຄູບາອາຈານ ຢູ່ວັດໂພຄຳຫຼັກ 16 ແລ້ວກໍມື້ອື່ນເນາະ ໄປຮັບທານຄອກຫົງຢູ່ດ່ານຊ້າງ. ຄະນະຄູບາອາຈານເຮົາອາດຈະໄດ້ບິນທະບາດອອກໄປ ຫຼັງຈາກຈະເລີນກຸສົນຊ່ວງເຊົ້າແລ້ວ. ໂມທະນານຳຄະນະຄູບາອາຈານເດີ ຍາດໂຍມເດີ. 41 ກິໂລມື້ນີ້ ຖືວ່າເປັນສະຖິຕິສູງສຸດເນາະ ເທົ່າທີ່ເຄີຍຍ່າງມາ. ສາຫັດສະບັດສະບອມກັນມື້ນີ້. ທິດຊູ ໂດຍ ກະນາຍທິດຊູ ເອີຍ ໂດຍ. ອາຈານນີ້ ນີ້ລະ. ຄູບາອາຈານເຮົາພັກຜ່ອນຈັກໜ້ອຍ ພັກຜ່ອນຈັກໜ້ອຍ ແລ້ວກໍຈະໄດ້ຫາໝ່ອງພັກກາງເຕັນ ແລ້ວກໍຈະໄດ້ມາໄຫວ້ພະຊ່ວງແລງ ອາດຈະໄຫວ້ພະຫຍໍ້ຈັກໜ້ອຍ ແລ້ວກໍນັ່ງສະມາທິຈັກໜ້ອຍໜຶ່ງ ເພາະວ່າມື້ນີ້ກໍຍ່າງມາໄກ ກໍອາດຈະເພຍກັນຫຼາຍ ແລ້ວກໍຈະໄດ້ຟັງທຳພາກຄ່ຳເນາະ. ແບ່ງບຸນກຸສົນໃຫ້ຍາດໂຍມທຸກທ່ານທຸກຄົນເດີ ທີ່ເຂົ້າມາຕິດຕາມເດີ. ສຳລັບຕອນໄລຟ໌ສົດຊ່ວງເວລານີ້ ອາດຕະມາພາບຈະຍຸຕິເອົາໄວ້ສ່ຳນີ້ກ່ອນເດີ. ກໍຝາກຍາດໂຍມຊ່ວຍກົດໄລກົດແຊ. ຕອນນີ້ຄະນະຄູບາອາຈານມາຮອດທີ່ພັກທີ່ເຊົາ ວັດໂພຄຳຫຼັກ 16. ເວລານີ້ກໍເອົາໄວ້ສ່ຳນີ້ກ່ອນ.